ການຕໍ່ສູ້ຊີວິດບໍ່ແມ່ນເລື່ອງງ່າຍ, ແຕ່ທ່ານກໍສາມາດທີ່ຈະເປັນຜູ້ຊະນະໄດ້. ຊີວິດຕ້ອງສູ້, ສູ້ເວີຍ. ຄຳນີ້ເປັນຄຳທີ່ເຮົາໄດ້ຍິນຄຸ້ນຫູຕອນທີ່ນັກຍົກນ້ຳໜັກຍິງຂອງປະເທດໄທຄົນໜຶ່ງໄດ້ເວົ້າອອກມາເພື່ອໃຫ້ຕົນເອງຮຶດສູ້ກ່ອນການແຂ່ງຂັນໂອລິມປິກ. ແລະ ໃນທີ່ສຸດລາວກໍໄດ້ຫຼຽນທອງກັບໄປສ້າງຊື່ສຽງໃຫ້ກັບປະເທດຕົນເອງ. ເຊິ່ງເບິ່ງເໝືອນວ່າຄຳນີ້ຈະເຮັດໃຫ້ຄົນໄທຫຼາຍຄົນໃນເວລານັ້ນມີກຳລັງຮຶດສູ້ຊີວິດຫຼາຍຂຶ້ນ. ເຮົາຄືຊິເຄີຍໄດ້ຍິນຄຳເວົ້າທີ່ວ່າ ຊີວິດຄືການຕໍ່ສູ້. ເຊິ່ງຄວາມຈິງກໍເປັນແບບນັ້ນແທ້, ເພາະຊີວິດຂອງຄົນເຮົາທຸກຄົນທີ່ເກີດມາຕັ້ງແຕ່ວັນທຳອິດທີ່ມືນຕາມາເບິ່ງໂລກຈົນເຖິງວັນສຸດທ້າຍຂອງຊີວິດ, ລ້ວນເຕັມໄປດ້ວຍການຕໍ່ສູ້. ເຖິງແມ່ນວ່າການຕໍ່ສູ້ຂອງແຕ່ລະຄົນນັ້ນຈະແຕກຕ່າງກັນໄປ, ແຕ່ທຸກຄົນກໍຕ້ອງສູ້ຊີວິດໃນຫົນທາງຂອງຕົນເອງທັງນັ້ນ. ເຊິ່ງການຕໍ່ສູ້ໃນຫຼັກປັດຊະຍານັ້ນມີຢູ່ສອງປະເພດ ດັ່ງນີ້. ໜຶ່ງ, ການຕໍ່ສູ້ພາຍນອກ ກໍຄືການຕໍ່ສູ້ກັບຄວາມຢູ່ລອດທາງຮ່າງກາຍຂອງແຕ່ລະຄົນ, ເລີ່ມຈາກການຕໍ່ສູ້ໂດຍຝຶກການເຄື່ອນໄຫວ, ຝຶກການສື່ສານ, ເຊິ່ງເປັນການຕໍ່ສູ້ຂັ້ນພື້ນຖານຂອງຊີວິດ. ດັ່ງນັ້ນ, ແຕ່ລະຄົນຕ່າງກໍຕ້ອງຕໍ່ສູ້ໃນທາງຂອງຕົນເອງ. ບາງຄົນກໍຕໍ່ສູ້ກັບການຮຽນ, ການສຶກສາ, ບາງຄົນກໍຕໍ່ສູ້ກັບຄວາມຍາກຈົນ ຫຼື ໜ້າທີ່ການງານ, ບາງຄົນກໍຕໍ່ສູ້ກັບຮູບຮ່າງ ແລະ ຮ່າງກາຍຂອງຕົນເອງທີ່ກຳລັງເສື່ອມໂຊມ. ບາງຄົນກໍຕໍ່ສູ້ກັບບັນຫາເລື່ອງໂລກໄພໄຂ້ເຈັບ ຫຼື ຄວາມພິການຂອງຊີວິດ. ບາງຄົນກໍຕໍ່ສູ້ກັບບັນຫາຕ່າງໆທີ່ເກີດຂຶ້ນ. ເຊິ່ງນັກປັດຊະຍາໄດ້ເວົ້າເຖິງການຕໍ່ສູ້ພາຍນອກເຫຼົ່ານີ້ວ່າ, ມະນຸດເຮົາທຸກຄົນມີສັກກະຍະພາບ ຫຼື ຂີດຄວາມສາມາດທີ່ຈະຕໍ່ສູ້ ແລະ ເອົາຊະນະມັນໄດ້. ຂໍພຽງແຕ່ຄົນເຫຼົ່ານັ້ນມີສະຕິ, ມີວິໄນ, ຮູ້ຈັກການຈັດລະບຽບຊີວິດ ແລະ ເຂົ້າໃຈຄວາມເປັນໄປຂອງຊີວິດວ່າ ເປັນທຳມະດາທີ່ຊີວິດຂອງຄົນເຮົາທຸກຄົນຈະຕ້ອງປະເຊີນເລື່ອງລາວຕ່າງໆ, ບໍ່ວ່າຈະເປັນສຸກ, ທຸກ, ມ່ວນຫົວ ຫຼື ຮ້ອງໄຫ້ປະປົນກັນໄປ. ແຕ່ການທີ່ຄົນເຫຼົ່ານັ້ນຈະດຳເນີນຊີວິດຢ່າງມີຄວາມສຸກທີ່ແທ້ຈິງ ຫຼື ມີຊີວິດທີ່ເຕັມໄປດ້ວຍຄວາມທຸກນັ້ນ ກໍຕ້ອງຂຶ້ນຢູ່ກັບການຕໍ່ສູ້ພາຍໃນຂອງແຕ່ລະຄົນວ່າສາມາດເອົາຊະນະມັນໄດ້ຫຼືບໍ່. ສອງ, ການຕໍ່ສູ້ພາຍໃນ. ນັກປັດຊະຍາຊີ້ໃຫ້ເຫັນວ່າການຕໍ່ສູ້ພາຍນອກນັ້ນບໍ່ຍາກໃນການທີ່ມະນຸດເຮົາຈະເອົາຊະນະມັນ, ແຕ່ການຕໍ່ສູ້ພາຍໃນນັ້ນເບິ່ງເໝືອນວ່າມະນຸດເຮົາຈະພະຍາຍາມຕໍ່ສູ້ຈົນເຖິງທີ່ສຸດ ກໍບໍ່ມີທ່າທີວ່າຈະມີໃຜສາມາດເອົາຊະນະມັນໄດ້ເລີຍ. ເພາະການຕໍ່ສູ້ພາຍໃນນັ້ນກໍຄືການຕໍ່ສູ້ເພື່ອຈະເອົາຊະນະກັບຄວາມຮູ້ສຶກນຶກຄິດ ແລະ ການກະທຳທີ່ຂັດກັບຫຼັກມະໂນທຳໃນຈິດໃຈຂອງມະນຸດເຮົາ. ບໍ່ວ່າຈະເປັນການຕໍ່ສູ້ກັບອາລົມຕ່າງໆ, ການຕໍ່ສູ້ກັບນິໄສທີ່ເຮົາຮູ້ບໍ່ດີ ຫຼື ສິ່ງທີ່ຈິດໃຈສ່ວນເລິກຂອງເຮົາບໍ່ຢາກຈະເຮັດ, ແຕ່ເຮົາກໍບໍ່ສາມາດທີ່ຈະເອົາຊະນະມັນໄດ້. ບໍ່ວ່າຈະເປັນການຂີ້ຕົວະ, ຫຼອກລວງ, ການລັກ, ການເຫັນແກ່ຕົວ, ການນິນທາ, ການອະກະຕັນຍູ, ບໍ່ເຊື່ອຟັງຄວາມພໍ່ແມ່, ການອິດສາ, ການໃສ່ຮ້າຍປ້າຍສີ, ການຍົກຕົນຂົ່ມຜູ້ອື່ນ, ການລ່ວງປະເວນີ, ຄວາມລາມົກ, ຄວາມໂລບ, ຄວາມຍິ່ງຈອງຫອງອື່ນໆ. ເຊິ່ງສິ່ງເຫຼົ່ານີ້ມັນຈະສົ່ງຜົນທັງທາງກົງ ແລະ ທາງອ້ອມຕໍ່ການຕໍ່ສູ້ພາຍນອກດ້ວຍ. ຢ່າງທີ່ເຮົາສາມາດພົບເຫັນໄດ້ທົ່ວໄປໃນສັງຄົມວ່າ ມີຄົນຈຳນວນບໍ່ໜ້ອຍທີ່ມີບັນຫາຄອບຄົວ, ບັນຫາຢາເສບຕິດ, ສິ່ງມຶນເມົາ, ຕິດການພະນັນ, ໝົກໝຸ່ນຢູ່ກັບເລື່ອງເພດ, ຫຼົງອຳນາດ, ຫຼົງເງິນທອງ. ດັ່ງນັ້ນ, ເຖິງແມ່ນວ່າມະນຸດເຮົາເບິ່ງຄືວ່າຈະສາມາດເອົາຊະນະການຕໍ່ສູ້ພາຍນອກໄດ້, ແຕ່ເຂົາກໍບໍ່ໄດ້ມີຊີວິດທີ່ມີຄວາມສຸກຢ່າງແທ້ຈິງ, ເພາະໃນໃຈຂອງມະນຸດເຮົາທຸກຄົນຕ່າງກໍຮູ້ວ່າຕົນເອງນັ້ນໄດ້ພ່າຍແພ້ຕໍ່ການຕໍ່ສູ້ພາຍໃນ, ເຊິ່ງກໍຄືການພ່າຍແພ້ຕໍ່ຄວາມບາບນັ້ນເອງ. ເພາະເຫດໃດມະນຸດຈຶ່ງບໍ່ສາມາດທີ່ຈະເອົາຊະນະການຕໍ່ສູ້ພາຍໃນໄດ້? ຖ້າຈະຕອບຄຳຖາມນີ້, ເຮົາກໍຕ້ອງຮູ້ກ່ອນວ່າ ແທ້ຈິງແລ້ວໃນຊີວິດຂອງເຮົາບໍ່ໄດ້ເກີດຂຶ້ນມາເອງ, ແຕ່ມາຈາກການຊົງສ້າງຂອງພະເຈົ້າ. ເຊິ່ງພະຄຳພີໄດ້ບັນທຶກວ່າ ພະເຈົ້າຊົງເປັນຜູ້ສ້າງຈັກກະວານ ແລະ ໂລກໃບນີ້. ແຕ່ສິ່ງທີ່ດີທີ່ສຸດໃນບັນດາການຊົງສ້າງຂອງພະເຈົ້າກໍຄືມະນຸດນັ້ນເອງ, ເພາະພະອົງຊົງສ້າງມະນຸດຕາມພະລັກສະນະຂອງພະອົງໃນດ້ານຄວາມຮັກ, ຄວາມດີງາມ, ຄວາມເມດຕາກະລຸນາ ແລະ ອື່ນໆ. ເຊິ່ງພະອົງປາດຖະໜາໃຫ້ມະນຸດເຊື່ອຟັງພະອົງ ແລະ ດຳເນີນຊີວິດຕາມກົດເກນທີ່ພະອົງຊົງກຳນົດໃຫ້. ດັ່ງນັ້ນ, ມະນຸດທຸກຄົນຈຶ່ງຕ້ອງມີໜ້າທີ່ຮັກສາຊີວິດໃຫ້ບໍລິສຸດ ແລະ ດີງາມຕາມພະລັກສະນະຕ່າງໆຂອງພະອົງ. ແຕ່ເພາະພະເຈົ້າຊົງໃຫ້ມະນຸດມີອິດສະຫຼະໃນການຕັດສິນໃຈ, ມະນຸດຈຶ່ງສາມາດຕັດສິນໃຈເອງວ່າຈະດຳເນີນຊີວິດໃຫ້ບໍລິສຸດຕາມທີ່ພະອົງຊົງປະສົງຫຼືບໍ່. ແຕ່ໜ້າເສົ້າທີ່ມະນຸດເຮົາພັດປະຕິເສດພະເຈົ້າຜູ້ຊົງສ້າງ ແລະ ບໍ່ດຳເນີນຊີວິດຕາມກົດເກນທີ່ພະອົງຊົງກຳນົດໃຫ້. ມະນຸດພັດເຮັດສິ່ງທີ່ຕົນເອງເຫັນຊອບ ແລະ ພາດພັ້ງເຮັດໃນສິ່ງທີ່ຜິດບາບຢູ່ສະເໝີ, ຈຶ່ງເຮັດໃຫ້ມະນຸດບໍ່ສາມາດຮັກສາຊີວິດບໍລິສຸດໄດ້. ເມື່ອເລີ່ມເຮັດບາບ, ໃນໃຈຂອງຄົນເຮົາຈະຮູ້ສຶກຜິດ, ຮູ້ສຶກບໍ່ດີແລ້ວ ຄິດວ່າຕົນບໍ່ໜ້າເຮັດແບບນັ້ນເລີຍ. ມະນຸດພະຍາຍາມທີ່ຈະຕໍ່ສູ້ກັບຄວາມຜິດບາບຕ່າງໆ, ແຕ່ເຂົາກໍຍັງເຮັດບາບຢູ່ເລື້ອຍໆ. ໃນທີ່ສຸດ, ເມື່ອບໍ່ສາມາດທີ່ຈະເອົາຊະນະມັນໄດ້, ມະນຸດຈຶ່ງບອກກັບຕົນເອງວ່າ, ຢ່າມັນເຖາະ, ເຮົາກໍພະຍາຍາມຕໍ່ສູ້ເຕັມທີ່ແລ້ວ, ສູ້ໄປກໍບໍ່ມີທາງເອົາຊະນະມັນໄດ້ດອກ. ເມື່ອເຂົາເວົ້າກັບຕົນເອງແບບນີ້, ຊີວິດຂອງເຂົາກໍຍິ່ງພ່າຍແພ້ຕໍ່ຄວາມບາບເລື້ອຍມາ, ເຊິ່ງຄວາມທຸກຍາກລຳບາກຕ່າງໆໃນຊີວິດ ທັງຍັງເປັນຕົວການທີ່ເຮັດໃຫ້ມະນຸດຕ້ອງພົບກັບຄວາມຕາຍອີກດ້ວຍ. ຜູ້ຟັງທີ່ຮັກ, ຖ້າເຮົາເຫັນວ່າໂລກໂຄວິດ-19 ນັ້ນເປັນໄພຮ້າຍຈາກໂລກລະບາດທີ່ເປັນຕາຢ້ານ, ເຊິ່ງສາມາດຂ້າຊີວິດຄົນຫຼາຍຄົນທົ່ວໂລກ, ແຕ່ສິ່ງທີ່ເປັນຕາຢ້ານຍິ່ງກວ່າເຊື້ອໄວຣັສໂຄວິດ-19 ກໍຄື ເຊື້ອແຫ່ງຄວາມບາບທີ່ຢູ່ໃນຊີວິດມະນຸດ, ເພາະມັນບໍ່ພຽງແຕ່ນຳມະນຸດໄປສູ່ຄວາມຕາຍເທົ່ານັ້ນ, ແຕ່ຍັງເປັນຕົວການທີ່ເຮັດໃຫ້ຈິດວິນຍານຂອງມະນຸດເຮົາຕ້ອງຈິບຫາຍໃນນະລົກອີກດ້ວຍ. ເຊິ່ງຂ່າວຮ້າຍກໍຄື ມີພຽງບາງຄົນທີ່ອາດຕິດເຊື້ອໂຄວິດ-19, ແຕ່ເຊື້ອແຫ່ງຄວາມບາບນັ້ນໄດ້ຝັງຢູ່ໃນຊີວິດຂອງມະນຸດທຸກຄົນ, ເພາະບໍ່ມີມະນຸດຄົນໃດທີ່ດຳເນີນຊີວິດໂດຍບໍ່ເຄີຍເຮັດບາບເລີຍ. ສະນັ້ນ, ຫຼັງຈາກທີ່ເຂົາໝົດລົມຫາຍໃຈແລ້ວ, ຈິດວິນຍານຂອງເຂົາຈະຕ້ອງຮັບການພິພາກສາລົງໂທດຈາກພະເຈົ້າຕາມການກະທຳຂອງແຕ່ລະຄົນ, ແລະ ປາຍທາງສຸດທ້າຍກໍຄືບຶງໄຟນະລົກທີ່ບໍ່ມີວັນດັບ. ແທ້ຈິງແລ້ວ, ພະເຈົ້າບໍ່ປາດຖະໜາທີ່ຈະໃຫ້ຈິດວິນຍານຂອງມະນຸດຄົນໃດຄົນໜຶ່ງຕ້ອງພົບຈຸດຈົບແບບນັ້ນ, ແຕ່ເພາະຄວາມບາບທຸກຢ່າງນັ້ນຈະຕ້ອງນຳໄປສູ່ການພິພາກສາລົງໂທດ, ມະນຸດຈຶ່ງຕ້ອງຮັບຜິດຊອບຕໍ່ການກະທຳຂອງຕົນເອງ. ເຊິ່ງໃນໃຈມະນຸດກໍຮູ້ສຶກຢ້ານວ່າຕົນເອງຈະຕ້ອງຮັບໂທດບາບຫຼັງຄວາມຕາຍ, ຈຶ່ງພະຍາຍາມຫາທາງທີ່ຈະເຮັດໃຫ້ຄວາມບາບເຫຼົ່ານັ້ນອອກໄປຈາກຊີວິດຂອງເຂົາ. ແຕ່ພະເຈົ້າຊົງຮູ້ດີວ່າ ເຖິງແມ່ນວ່າມະນຸດຈະພະຍາຍາມສ່ຳໃດ, ກໍບໍ່ສາມາດທີ່ຈະກຳຈັດບາບດ້ວຍກຳລັງຂອງຕົນເອງໄດ້. ພະຄຳພີໄດ້ບັນທຶກວ່າ, ເຖິງແມ່ນເຈົ້າຈະລ້າງດ້ວຍສະບູຟອງແຮງດີ, ເຮົາກໍຍັງຈະເຫັນຄວາມຜິດອັນເປິເປື້ອນຂອງເຈົ້າຢູ່ຕໍ່ໜ້າເຮົາ. ດ້ວຍຄວາມຮັກທີ່ພະເຈົ້າຊົງມີຕໍ່ມະນຸດ, ພະອົງຈຶ່ງໄດ້ປະທານຫົນທາງໃນການຊ່ວຍເຫຼືອມະນຸດໃຫ້ລອດຈາກບາບ, ໂດຍການໃຫ້ພະເຢຊູຄຣິດ ເຊິ່ງເປັນພະບຸດອົງດຽວຂອງພະອົງ ມາຮັບສະພາບເປັນມະນຸດໃນໂລກເມື່ອປະມານ 2000 ປີທີ່ແລ້ວ. ພະເຢຊູຄຣິດຜູ້ບໍ່ມີບາບ, ແຕ່ຊົງຍອມຖືກຄຶງຈົນສິ້ນພະຊົນເທິງໄມ້ກາງແຂນ ເພື່ອເປັນຜູ້ໄຖ່ບາບໃຫ້ແກ່ມວນມະນຸດ. ພະອົງຊົງຮັບຄວາມເຈັບປວດຫຼາຍເທິງໄມ້ກາງແຂນ, ເຊິ່ງພະໂລຫິດຂອງພະອົງທີ່ໄດ້ຫຼັ່ງອອກມານັ້ນ ປຽບສະເໝືອນເປັນການຊຳລະລ້າງຄວາມຜິດບາບໃຫ້ແກ່ມະນຸດເຮົາ. ໃນພະຄຳພີໄດ້ບັນທຶກໄວ້ວ່າ, ພະໂລຫິດຂອງພະເຢຊູຄຣິດ, ພະບຸດຂອງພະອົງກໍຊຳລະເຮົາທັງຫຼາຍໃຫ້ປາສະຈາກບາບທັງສິ້ນ. ດັ່ງນັ້ນຈຶ່ງມີຄຳເວົ້າໜຶ່ງທີ່ວ່າ, ຜ້າທີ່ສົກກະປົກໃຊ້ບຣິດຊັກອອກໄດ້, ແຕ່ຊີວິດທີ່ເຕັມໄປດ້ວຍຄວາມບາບອັນສົກກະປົກນັ້ນຕ້ອງໃຊ້ບລັດ, ເຊິ່ງກໍຄືພະໂລຫິດຂອງອົງພະເຢຊູຄຣິດເທົ່ານັ້ນຈຶ່ງຈະສາມາດກຳຈັດອອກໄປໄດ້. ແທ້ຈິງແລ້ວ, ພະເຈົ້າຊົງຮູ້ເຖິງຄວາມບາບທຸກຢ່າງທີ່ຢູ່ໃນຊີວິດຂອງມະນຸດທຸກຄົນ. ດັ່ງນັ້ນ, ຖ້າຜູ້ໃດຖ່ອມໃຈຍອມສາລະພາບ ແລະ ທູນຂໍໃຫ້ພະເຢຊູຄຣິດເປັນຜູ້ໄຖ່ບາບແທນ, ເມື່ອເຂົາຈາກໂລກນີ້ໄປ, ເຂົາກໍຈະລອດພົ້ນຈາກການພິພາກສາລົງໂທດ, ເພາະຄວາມບາບຂອງເຂົາໄດ້ຮັບການຊຳລະໃຫ້ບໍລິສຸດແລ້ວ. ເຂົາຈຶ່ງສາມາດທີ່ຈະໄປຢູ່ກັບພະເຈົ້າໃນສະຫວັນ, ເຊິ່ງທີ່ນັ້ນຈະມີແຕ່ຄວາມສຸກຕະຫຼອດນິລັນ. ພະຄຳພີໄດ້ບັນທຶກວ່າ ຫຼັງຈາກທີ່ພະເຢຊູຄຣິດຊົງສິ້ນພະຊົນເທິງໄມ້ກາງແຂນແລ້ວ, ໃນວັນທີສາມ ພະອົງກໍຊົງເປັນຄືນມາຈາກຄວາມຕາຍ. ຈາກນັ້ນໄດ້ຊົງສະເດັດຄືນສູ່ສະຫວັນ, ເຊິ່ງເປັນຂໍ້ພິສູດວ່າພະເຢຊູຄຣິດຊົງມີໄຊຊະນະເໜືອອຳນາດແຫ່ງຄວາມບາບ ແລະ ຄວາມຕາຍ, ຈຶ່ງເປັນຂໍ້ຢືນຢັນວ່າພະອົງສາມາດເປັນຜູ້ໄຖ່ບາບໃຫ້ແກ່ມວນມະນຸດຢ່າງແທ້ຈິງ. ຜູ້ຟັງທີ່ຮັກ, ຄົນເຮົາຢູ່ໃນໂລກພຽງຊົ່ວຄາວ, ມື້ໜຶ່ງທຸກຄົນກໍຕ້ອງປະເຊີນກັບຄວາມຕາຍ. ຂໍໃຫ້ທ່ານຮູ້ວ່າພະເຈົ້າຊົງຮັກທ່ານ, ຈຶ່ງໄດ້ຊົງໃຫ້ພະເຢຊູຄຣິດມາຕາຍເທິງໄມ້ກາງແຂນເພື່ອໄຖ່ບາບໃຫ້ແກ່ທ່ານ. ພະອົງປາດຖະໜາທີ່ຈະຊ່ວຍໃຫ້ຈິດວິນຍານຂອງທ່ານລອດພົ້ນຈາກການຮັບໂທດບາບໃນນະລົກ. ບັດນີ້ພະເຈົ້າຊົງຍື່ນໂອກາດນີ້ໃຫ້ແກ່ທ່ານແລ້ວ, ຕາບໃດທີ່ທ່ານຍັງມີຊີວິດຢູ່, ຮີບຫັນກັບມາຫາພະເຈົ້າຜູ້ຊົງສ້າງ ແລະ ຮັບຄວາມຊ່ວຍເຫຼືອຈາກພະເຢຊູຄຣິດ. ຫາກທ່ານຕ້ອງການໃຫ້ພະເຢຊູເປັນຜູ້ຊ່ວຍໃຫ້ລອດພົ້ນຈາກບາບ, ຂໍໃຫ້ທ່ານອະທິຖານຕໍ່ພະເຈົ້າດັ່ງນີ້. ຂ້າແດ່ພະເຈົ້າ, ຂ້ານ້ອຍຂໍຍອມຮັບວ່າ ຕະຫຼອດຊີວິດທີ່ຜ່ານມາ ໄດ້ເຮັດຫຼາຍສິ່ງທີ່ເປັນຄວາມບາບ. ຂໍພະອົງຊົງໂຜດອະໄພໂທດບາບໃຫ້ແກ່ຂ້ານ້ອຍດ້ວຍເຖີດ. ຂ້ານ້ອຍຂໍເປີດໃຈຕ້ອນຮັບພະເຢຊູຄຣິດ ໃຫ້ເປັນຜູ້ໄຖ່ບາບໃຫ້ແກ່ຂ້ານ້ອຍດ້ວຍໃຈຈິງ. ຂ້ານ້ອຍຂໍເປີດໃຈຕ້ອນຮັບພະເຢຊູຄຣິດ ໃຫ້ເປັນຜູ້ໄຖ່ບາບໃຫ້ແກ່ຂ້ານ້ອຍດ້ວຍໃຈຈິງ, ຈຶ່ງຂໍເຊື່ອເພິ່ງໃນພະອົງຕະຫຼອດໄປ. ອະທິຖານທູນຂໍໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຖ້າທ່ານໄດ້ອະທິຖານທູນຕໍ່ພະອົງດ້ວຍຄວາມຈິງໃຈ, ກໍຂໍໃຫ້ທ່ານໝັ້ນໃຈເລີຍວ່າພະເຈົ້າຊົງຍົກໂທດຄວາມບາບທັງສິ້ນໃຫ້ແກ່ທ່ານແລ້ວ. ຕໍ່ໄປນີ້ພະອົງຈະຊົງປະທານກຳລັງໃຫ້ແກ່ທ່ານ ທີ່ຈະຕໍ່ສູ້ຝ່າຟັນອຸປະສັກຕ່າງໆ, ເພື່ອທ່ານຈະສາມາດຜ່ານພົ້ນຊີວິດທີ່ທຸກຍາກໃນແຕ່ລະວັນ, ທັງຍັງປະທານຊີວິດໃໝ່ທີ່ມີໄຊຊະນະຕໍ່ບາບ. ແລະ ເມື່ອຊີວິດໃນໂລກນີ້ຂອງທ່ານສິ້ນສຸດລົງ, ຈິດວິນຍານຂອງທ່ານຈະໄດ້ໄປຢູ່ໃນສະຫວັນກັບພະເຈົ້າຕະຫຼອດໄປ.